ອັນຕໍ່ໄປກໍຄືປຸ່ມ Picture Picture ຕົວນີ້ກໍຄືການ insert ຮູບພາບເຂົ້າມາ ກໍເຮົາຄລິກເຂົ້າໄປເນາະ ເຮົາສາມາດເອົາຮູບເຂົ້າມາໄດ້. ຕົວຢ່າງວ່າເຮົາຈະເອົາຮູບອັນນີ້ອອກມາ double click ໃສ່ເລີຍ ຮູບທີ່ເຮົາເຊບຢູ່ໃນຄອມພິວເຕີນະ ແລ້ວມັນກໍຈະອອກມາປຶບ ມັນອອກມາລະ ມັນໃຫຍ່ນີ້ ເຮົາກໍປັບນ້ອຍໃຫ້ໄດ້ເນາະ ເອົາເມົາສ໌ໄປຈັບຢູ່ປາຍນີ້ ແລ້ວກໍດຶງລົງຕ່າງໆເນາະ. ເຮົາສາມາດປັບແສງ ປັບສີໄດ້ເນາະ ຕົວຢ່າງວ່າຢາກປັບເປັນອັນນີ້ ເປັນອີ່ຫຍັງຕ່າງໆນະ ເປັນເອຟເຟັກບໍ ອັນນີ້ ນີ້ບໍ ເປັນເອຟເຟັກ ເປັນຫຍັງຕ່າງໆເນາະ ຮູບແບບໄດ້ເນາະ ຫຼືມັກ color ເປັນສີສັນຕ່າງໆ ກໍໄດ້ຄືກັນ. ອັນຕໍ່ມາກໍຄື Online Picture Online Picture ກໍຈະເປັນການ insert ຮູບຈາກອອນລາຍເນາະ. ຍົກຕົວຢ່າງວ່າຂ້າພະເຈົ້າຄລິກເຂົ້າໄປ ຄືຄອມພິວເຕີເຈົ້າຕ້ອງເຊື່ອມອິນເຕີເນັດກ່ອນເນາະ ຄລິກເຂົ້າໄປຕົວອອນລາຍນີ້ ເຮົາຈະມີ ສົມມຸດວ່າຢາກເອົາຮູບຈາກອິນເຕີເນັດມາໃຊ້ນະ ໂດຍຮູບໄອຄອນບໍ ຮູບຕ່າງໆ ມາຕົບແຕ່ງຢູ່ສະໄລຂອງເຮົານະ ເຮົາກໍສາມາດເອົາອອກມາໄດ້ເນາະ ໂດຍບໍ່ຕ້ອງໄປຊອກຢູ່ໃນຄອມພິວເຕີ ຫຼືວ່າຖ້າບໍ່ມີຮູບນະ ເຮົາກໍສາມາດຊອກຢູ່ນີ້ໄດ້ເລີຍເນາະ. ກົດເຂົ້າມານະ ເວລາມັນລິງອອກມາຊີ້ ກໍສາມາດຕີໄດ້ ຕົວຢ່າງວ່າ Home ຕີ Home ໃສ່ແລ້ວກໍ Search Insert ເນາະ ເຫັນບໍ່ Home ມັນຈະມີຮູບຂອງເຮືອນອອກມາເນາະ ເຮົາສາມາດເລືອກໄດ້ເອົາໄປໃຊ້ ຫຼືມັກເປັນໄອຄອນບໍ ໄອຄອນເນາະ ໄອຄອນ ເຮົາກໍຈະ ໄອຄອນ Home Icon ມັນຈະເປັນຮູບຈັ່ງຊີ້ ຮູບແບບແຕ້ມບໍ ເປັນຮູບກາຕູນບໍຊີ້ນະ ຈະໄດ້ຮູບ Home ມາໃຊ້ເນາະ. ສົມມຸດວ່າຢາກ add ຕົວນີ້ເຂົ້າໄປ ກໍຕິກເລີຍນີ້ ຕິກໃສ່ double click ກໍໄດ້ ຫຼືວ່າຕິກໃສ່ແລ້ວກໍໄປ insert ເນາະ ແລ້ວມັນກໍຈະດຶງເອົາຮູບຈາກອິນເຕີເນັດມາໃຊ້ເນາະ. This photo ເວລາມັນອອກມາຊີ້ ຖ້າມັນມີຕົວໜັງສືລຸ່ມພີ້ນະ ເຮົາສາມາດລຶບອອກໄດ້ ແລ້ວກໍເອົາແຕ່ໄອຄອນມາໃຊ້.